ເປເປ້ ເຄີຍຮູ້ສຶກບໍ່ວ່າເວລາຫິວນະ ໂລກມັນຈະໂຫດຮ້າຍເປັນພິເສດ? ເຄີຍລະບໍ ໂດຍສະເພາະແມ່ນຕອນເປີດຕູ້ເຢັນ ມີແຕ່ນ້ຳລາດ. ນ້ຳລາດກໍຍັງດີ ຂອງເຮົາມີແຕ່ຄວາມຫວັງກັບລົມເຢັນ. ຢ່າງໜ້ອຍລົມກໍບໍ່ໄດ້ເສຍເງິນ. ແຕ່ຄ່າໄຟແພງ. ຄິວ ຄິວ 11 ໂມງເຄິ່ງແລ້ວ ສັ່ງອາຫານເລີຍບໍ? ເງິນເດືອນເຮົາບອກວ່າກິນເຂົ້າຢູ່ໂຮງອາຫານກ່ອນຊະ. ເຂົ້າໂຮງອາຫານກໍຫຼູແລ້ວ ຕອນທ້າຍເດືອນອ້າຍກິນໝີ່ບໍ່ໃສ່ຊອງ. ອ້າວ ແລ້ວໃສ່ຫຍັງ? ໃສ່ໃຈ ເພາະບໍ່ມີເງິນໃສ່ແນວອື່ນ. ເປເປ້ເຊື່ອເລື່ອງກຳບໍ່? ເຊື່ອຢູ່ ໂດຍສະເພາະແມ່ນກຳທີ່ຕ້ອງຕື່ນນອນໄປວຽກທຸກເຊົ້າ. ອັນນັ້ນບໍ່ແມ່ນກຳ ມັນຄືເງິນເດືອນຫຼອກລວງ. ແມ່ນ ຕອນຮັບເງິນປານເສດຖີ ຕອນທ້າຍເດືອນປານຂໍທານພຸ້ນລະ. ເປເປ້ເຄີຍຕັ້ງໂມງປຸກແລ້ວລຸກທັນບໍ່? ລຸກທັນ ລຸກມາປິດ. ໂອ້ ເກັ່ງຫຼາຍ ເໝາະກັບການເປັນນັກກິລາປິດໂມງໂອລິມປິກ. ອ້າຍຝຶກມາດົນແລ້ວ ຕັ້ງແຕ່ມີຄວາມຫວັງໃນຊີວິດ. ສຸດທ້າຍຢາກບອກຫຍັງກັບຊີວິດບໍ່? ຢາກບອກວ່າ ເຈັບກວ່າການບໍ່ມີເງິນ ຄືບໍ່ມີເງິນແລ້ວຕ້ອງຍິ້ມສູ້.